ຈົ້າໃຊ້ງານນີ້ເຈົ້າຮູ້ສຶກຈັ່ງໃດ? ກໍຮູ້ສຶກສະດວກສະບາຍ ເປີດປິດແບບໃຊ້ຣີໂມດ. ສະບາຍດີທຸກຄົນ ເຈີກັນອີກແລ້ວກັບລາຍການ BN Real ສຳພາດລູກຄ້າຕົວຈິງ. ເຊິ່ງວ່າມື້ນີ້ເຮົາກໍຢູ່ທີ່ເຂດບ້ານໜອງພະຍານັ້ນເອງ ເຊິ່ງວ່າລູກຄ້າເພິ່ນໃຊ້ມໍເຕີປະຕູເລື່ອນແບຣນ BN ຂອງພວກເຮົາເນາະ ເຊິ່ງວ່າໂຕນີ້ຈະເປັນນ້ຳໜັກ 1,200 ກິໂລກຣາມ. ດຽວເຮົາມາລຸ້ນນຳກັນວ່າຈະແມ່ນໃຜ ແລະ ເຊື່ອວ່າທຸກຄົນໜ້າຈະຮູ້ຈັກເພິ່ນແຫຼະ. ໄປສຳພາດເພິ່ນກັນເລີຍເນາະ. ສະບາຍດີອ້າຍຕ້ອງ. ສະບາຍດີ ສະບາຍດີ ສະບາຍດີ. ເປັນຈັ່ງໃດອ້າຍ ອັນໃຊ້ມໍເຕີປະຕູເລື່ອນແບຣນ BN ຂອງພວກເຮົາ? ມັນກະຄັກ ສະດວກສະບາຍ ແລ້ວກະງ່າຍກັບຊີວິດຫຼາຍຂຶ້ນ. ຜົວເມຍສອງຄົນພວກອ້າຍກະບໍ່ໄດ້ໜິງກັນມາເປີດປະຕູອີກຕໍ່ໄປ ຄວາມໝາຍວ່າ ແລ້ວເປັນຫຍັງຈຶ່ງຕັດສິນໃຈເລືອກແບຣນ BN? ສຳລັບເລືອກແບຣນ BN ນີ້ວ່າ ໜຶ່ງມາແລ້ວແມ່ນ ອັນ ເປັນແບຣນຂອງຄົນລາວເນາະ ທີ່ວ່າພັດທະນານະ ພັດທະນາໂດຍຄົນລາວ. ແລ້ວກະສອງມາກະ ເຮົາຮູ້ວ່າເພິ່ນນີ້ນະ ຫຼືວ່າແບຣນ BN ນີ້ນະ ມີມາຫຼາຍປີແລ້ວ ແລ້ວກໍເລີຍວ່າຮູ້ສຶກໝັ້ນໃຈ ແລະກະຢາກຈະສະໜັບສະໜູນເນາະ ຜະລິດຕະພັນຂອງຄົນລາວທີ່ເຮົາພັດທະນາຫັ້ນເນາະ ເພື່ອໃຫ້ມັນຕໍ່ຍອດ ເພື່ອໃຫ້ຄົນລາວຫັ້ນໄດ້ມາໃຊ້ຂອງຄົນລາວດ້ວຍກັນເອງ ແລ້ວກະນິຍົມຂອງຄົນລາວ ເພາະວ່າອັນນີ້ຫັ້ນດີ ແລ້ວກະຄັກ ແລ້ວກະມັກອີກອັນໜຶ່ງກໍຄືມັນສາມາດສັ່ງງານດ້ວຍອັນເປີດປິດຜ່ານໂທລະສັບມືຖືນະ. ກໍຄືວ່າໂຕນີ້ຫັ້ນຕອບໂຈດແຮງ ເພາະວ່າປົກກະຕິອັນສີພັນລະເມຍລະເພິ່ນຈະເປັນຄົນຂີ້ຫຼົງຂີ້ລືມຕາມພາສາຜູ້ຍິງຫັ້ນແຫຼະເນາະ ຫຼືວ່າເຈົ້າມີເມຍແລ້ວບໍ່? ຍັງ. ອັນນີ້ກໍຖືວ່າເປັນການແຊແບບຊີວິດຄອບຄົວເລີຍຊະເນາະ ກໍເລີຍວ່າມາໃຊ້ໂຕນີ້ ຖືວ່າຕອບໂຈດກັບຊີວິດກັນເລີຍ ໄລຟ໌ສະໄຕລ໌ຄອບຄົວກັນເລີຍເນາະ. ຕໍ່ໃຫ້ເມຍຊິລືມກະແຈເນາະ ນີ້ ຫຼືວ່າເປັນຣີໂມດນີ້ເນາະ ມັນບໍ່ແມ່ນກະແຈລະ ມັນເປັນຣີໂມດເນາະ ແມ່ນ ເປີດປິດແບບຊີ້ ເຮົາກໍສາມາດກົດຜ່ານມືຖືໄດ້ ບໍ່ວ່າຈະຢູ່ໃສເນາະ ຢູ່ໃນໂລກນີ້ ຂໍມີແຕ່ວ່າພຽງມີອິນເຕີເນັດກໍສາມາດໃຊ້ງານໄດ້ເນາະ. ແລະ ຫຼັງຈາກນີ້ໄປຄິດວ່າຍາມຝົນເນາະ ພວກເຮົາກະຊິບໍ່ຜິດບໍ່ຖຽງກັນລະ. ເອົາ ປົກກະຕິເນາະ ສົມມຸດວ່າເຮົາຫັ້ນຂັບລົດມາບ້ານແມ່ນບໍ່? ຖ້າເຮົາບໍ່ໄດ້ໃຊ້ມໍເຕີປະຕູເລື່ອນເນາະ ມັນກໍຈະຕ້ອງໄດ້ຖືກະແຈນີ້ນະ ລົງມາ ໃຊ່ ເພາະສະນັ້ນ ອັນນີ້ຄືບັນຫາຂອງພວກເຮົາທີ່ວ່າພວກເຮົາເຈີ ແຕ່ວ່າມາໃຊ້ໂຕນີ້ນີ້ ກະເຊື່ອວ່າບັນຫາເຫຼົ່ານີ້ມັນກະຊິໝົດໄປ ແລະກະເຮັດໃຫ້ພວກເຮົາສອງຄົນນັ້ນບໍ່ມີບັນຫາກັນ ບໍ່ຜິດກັນໃນເລື່ອງນີ້. ແມ່ນເຈົ້າໄປ ເຈົ້າຈື່ບໍ່? ເຈົ້າປີນຮົ້ວເຂົ້າ ເຂົ້າໃຈ ແຕ່ວ່າດຽວນີ້ແມ່ນເຈົ້າໄປ. ເອົາ ແຕ່ກີ້ເດ້ ບາງເທື່ອເຈົ້າຊິບໍ່ເປັນອີກແມ່ນບໍ່? ແລ້ວສຸດທ້າຍນີ້ ອ້າຍຕ້ອມຢາກຝາກຫຍັງກັບລູກຄ້າ ໃຫ້ລອງມາເປີດໃຊ້ແບຣນ BN ຂອງເຮົາ? ກະຖ້າຫາກວ່າເນາະ ທຸກທ່ານຢາກຈະໃຊ້ຊີວິດງ່າຍຂຶ້ນເນາະ ບໍ່ວ່າຈະເປັນຍາມຝົນ ຍາມຮ້ອນ ຍາມອີ່ໃດກໍແລ້ວແຕ່ເນາະ ກະຫັນມາໃຊ້ເນາະ ເປັນມໍເຕີປະຕູເລື່ອນເນາະ. ຖ້າຫາກວ່າແນະນຳຄືເປັນແບຣນ BN ເນາະ ຖືວ່າແບຣນນີ້ເປັນແບຣນຂອງຄົນລາວ ພັດທະນາໂດຍຄົນລາວ ແລ້ວກະເພິ່ນມີມາຫຼາຍປີແລ້ວເນາະ. ຢາກໃຫ້ລອງໃຊ້ງານເບິ່ງເດີພີ່ນ້ອງເດີ ໂຕນີ້ເດີເນາະ ເພາະວ່າເຮົາກໍເຫັນຫຼາຍຄົນ ແລ້ວກໍເຮົາກໍສຶກສາເບິ່ງຢູ່ໃນເຟສບຸກຂອງເພິ່ນນະ ເພິ່ນກໍມີລູກຄ້າບາງຄົນໃຊ້ມາເປັນ 10 ກວ່າປີແມ່ນບໍ່? ກ່ອນໜ້ານີ້ນະ ກ່ອນເຮົາຊິຕັດສິນໃຈນະ ເຮົາກໍໄປເບິ່ງໃນເຟສບຸກຢູ່ໃດ໋ ເລື່ອນໆເບິ່ງເນາະ ເພາະວ່າເຮົາຢາກແຊອີກອັນໜຶ່ງກໍຄືເນາະ ລູກຄ້າທຸກຄົນ ຫຼືວ່າທຸກຄົນທີ່ມາເບິ່ງຄລິບນີ້ເນາະ ຄືເຮົາຈະເລືອກຕັດສິນໃຈໃຊ້ອັນໃດອັນໜຶ່ງ ຢາກໃຫ້ເຂົ້າໄປເບິ່ງຣີວິວຢູ່ໃນເພຈ ສຶກສາຂໍ້ມູນກ່ອນ ວ່າເປັນຈັ່ງໃດ ຫຍັງແບບຊີ້ເນາະ. ບາງຄັ້ງຂອງທີ່ລາຄາຖືກໆຫັ້ນເນາະ ມັນບໍ່ໄດ້ດີເດີ ຄວາມໝາຍວ່າ ຢ່າຄິດເຫັນແຕ່ລາຄາ ໃຫ້ຄິດເຫັນເລື່ອງຄຸນນະພາບເນາະ ແລ້ວກະໃຊ້ງານແບບຍາວນານ ເພາະການລົງທຶນອັນໜຶ່ງກໍຄືນີ້ນະ ລົງທຶນກັບບານເນາະ ມໍເຕີປະຕູເລື່ອນນີ້ ເຮົາລົງທຶນເນາະ ຕິດຕັ້ງໃນມື້ນີ້ນີ້ ອີກ 5 ປີ 10 ປີຂ້າງໜ້າ ກໍຍັງໃຊ້ງານໄດ້ຢູ່. ຜູ້ໃດທີ່ວ່າມີປະຕູແລ້ວ ງາມໆແລ້ວນະ ໃຊ້ແບຣນ BN ເດີ ແນະນຳເດີນີ້ທຸກຄົນເດີ. ຈັ່ງໃດຕໍ່ບາດນີ້? ເພິ່ນຂຶ້ນບອກເນາະຕອນນີ້ ແລ້ວຢາກຮູ້ວ່າ ເຈົ້າໃຊ້ງານນີ້ເຈົ້າຮູ້ສຶກຈັ່ງໃດ? ກໍຮູ້ສຶກສະດວກສະບາຍ ເປີດປິດແບບໃຊ້ຣີໂມດ. ບົດເຮົາຕິ? ບົດເຈົ້າ ບໍ່ແລ້ວ ລິດເອີຍ ບໍ່ໄປເນາະ. ກໍຖືວ່າໃຊ້ງານສະດວກສະບາຍພີ່ນ້ອງເນາະ. ເອົາ ແນະນຳໃຫ້ໃຊ້ເດີພີ່ນ້ອງເດີ. ຈັກໜ້ອຍນີ້ນະ ເດືອນ 3 ເດືອນ 4 ນີ້ ແດດຮ້ອນແດດຈ້າງປ້າງນີ້ ຊິມາໜິງກັນເປີດປິດປະຕູບໍ່ໄດ້ໃດ໋. ຈັກໜ້ອຍຖັດໄປອີກໜ້ອຍໜຶ່ງ ກໍລະດູຝົນນີ້ ຝົນຕົກບໍ່ຢຸດບໍ່ເຊົານີ້ ກໍຊິມາໜິງກັນເປີດປະຕູອີກ ມັນກໍຊິມີບັນຫາກັນ. ເພາະສະນັ້ນ ໃຊ້ຊະ. ໂອເຄ.